ຄັນເມື່ອການນຳເຂົ້ານີ້ມີຕົວເລກສູງເທົ່າໃດ ຈະເຮັດໃຫ້ຕົວເລກລົບມັນຫຼາຍຂຶ້ນ ແລ້ວຈະເປັນຜົນກະທົບໂດຍກົງໃຫ້ GDP ຂອງເຮົາບໍ່ບັນລຸຕາມຕົວເລກທີ່ພວກເຮົາຕັ້ງໄວ້. ພວກເຮົາເຫັນວ່າການນຳເຂົ້າດັ່ງກ່າວ ແມ່ນການນຳເຂົ້າພາຫະນະຟຸມເຟືອຍ. ແຕ່ຂ້າພະເຈົ້າຈະຂໍມີຄຳຄິດຄຳເຫັນຕໍ່ກັບການພັດທະນາເສດຖະກິດ ໂດຍສະເພາະແມ່ນການບັນລຸເປົ້າໝາຍ GDP ທີ່ໄດ້ຕັ້ງໄວ້ຫັ້ນ. ເຮົາເຫັນວ່າເຮົາຕັ້ງໄວ້ 5% ແຕ່ມັນການຈັດຕັ້ງປະຕິບັດແລ້ວເຫັນວ່າຍັງບໍ່ທັນບັນລຸຕາມເປົ້າໝາຍທີ່ຕັ້ງໄວ້ເນາະ 4 ຈຸດປາຍເປີເຊັນ. ຂ້າພະເຈົ້າຈະຂໍໃຫ້ການສັງເກດຕີລາຄາຄືນແນວນີ້ວ່າ GDP ນີ້ມັນແມ່ນຜົນບວກຂອງຫຼາຍປັດໄຈ, ສາມປັດໄຈຫຼັກໆ ຕົວຢ່າງ ໃຊ້ຄົວເຮືອນ ຂອງຄົວເຮືອນ, ການລົງທຶນຂອງພາກເອກະຊົນ, ການລົງທຶນຂອງພາກລັດ, ແລ້ວໃນນັ້ນຍັງແມ່ນຜົນບວກອັນສຳຄັນແມ່ນການສົ່ງອອກ ແລະ ນຳເຂົ້າເນາະ, ຄຳວ່າດຸນທາງດ້ານການຄ້າ ອັນຊິເວົ້າແລ້ວ. ຄັນຊັ້ນແລ້ວເປັນຫຍັງ GDP ເຮົາຈັ່ງບໍ່ບັນລຸ? ຖ້າຫາກວ່າໂຕສຸດທ້າຍຄືຂ້າພະເຈົ້າວ່າ ການສົ່ງອອກ ແລະ ນຳເຂົ້ານີ້ ຄັນນຳເຂົ້ານີ້ໃຫຍ່ກວ່າເທົ່າໃດ? ເພາະວ່າການສົ່ງອອກນຳເຂົ້ານີ້ ເຂົາເອົາອັນການສົ່ງອອກມາລົບໃຫ້ການນຳເຂົ້າ. ຄັນເມື່ອການນຳເຂົ້ານີ້ມີຕົວເລກສູງເທົ່າໃດ ຈະເຮັດໃຫ້ຕົວເລກລົບມັນຫຼາຍຂຶ້ນ ແລ້ວຈະເປັນຜົນກະທົບໂດຍກົງໃຫ້ GDP ຂອງເຮົາບໍ່ບັນລຸຕາມຕົວເລກທີ່ພວກເຮົາຕັ້ງໄວ້. ຄັນຊັ້ນແລ້ວການນຳເຂົ້າທີ່ມີຕົວເລກສູງນັ້ນ ພວກເຮົາເຫັນວ່າການນຳເຂົ້າດັ່ງກ່າວແມ່ນການນຳເຂົ້າພາຫະນະຟຸມເຟືອຍ. ລັດຖະບານຜ່ານມານີ້ສົ່ງເສີມການຜະລິດພາຍໃນ, ກະສິກຳ, ການທ່ອງທ່ຽວ ທຸ່ມເທໄປຫຼາຍ. ແຕ່ວ່າໃນຂະນະດຽວກັນ ພວກເຮົາກໍອະນຸຍາດໃຫ້ການນຳເຂົ້າພາຫະນະຟຸມເຟືອຍ. ເຖິງວ່າຕົວຢ່າງລົດໄຟຟ້ານຳເຂົ້າບໍ່ໄດ້ເສຍພາສີກະຢ່າ ແຮງຫຼາຍ. ປັດຈຸບັນນີ້ລົດຄັນໜຶ່ງນຳເຂົ້ານີ້ປະຊາຊົນຊື້ປະມານ 30,000 ໂດລາ ແລ້ວຂາຍຄວາຍຂາຍງົວຈັກໂຕຈຶ່ງໄດ້ 30,000 ໂດລາ. ນີ້ຂ້າພະເຈົ້າຄິດວ່າ ຄັນຊັ້ນແລ້ວຂໍໃຫ້ລັດຖະບານພິຈາລະນາຄືນວ່າ ການນຳເຂົ້ານີ້ ເຖິງວ່າເຮົາຈະສົ່ງເສີມການໃຊ້ພະລັງງານໄຟຟ້າກໍຕາມ ແຕ່ວ່າມັນຈະເປັນຜົນກະທົບໃຫ້ແກ່ການຖ່ວງດຶງ GDP ທີ່ຂະຫຍາຍໂຕ. ຄັນຈະຢາກໃຫ້ມີໂກຕາຈຳກັດໃນການນຳເຂົ້າ ຫຼືວ່າຄັນບໍ່ຈຳກັດການນຳເຂົ້າໄດ້ ກໍໃຫ້ຍົກພາສີການນຳເຂົ້ານີ້ສູງກວ່າເກົ່າເນາະ. ຫຼາຍປະເທດເພິ່ນເຮັດວ່າມີໂກຕາ ປີໜຶ່ງເພິ່ນຈະອະນຸຍາດພາຫະນະເຂົ້າມາຈັກຄັນ, ໂດຍສະເພາະແມ່ນປະເທດທີ່ມັນຈະເລີນ ແລະ ມີແຜ່ນດິນນ້ອຍກວ່າພວກເຮົານີ້ ເພິ່ນກໍມີການກຳນົດ. ເຮົາໄປເບິ່ງຫວຽດນາມ, ຈີນນີ້ ບໍ່ໝາຍຄວາມວ່າຄົນ 3 ຕື້ຊິມີລົດ 3 ຕື້ຄັນນີ້ເປັນໄປບໍ່ໄດ້. ບັນດາທ່ານ, ເຮົາມີຜົນກະທົບຫຼາຍ. ນອກຈາກການນຳເຂົ້າພາຫະນະຫຼາຍແລ້ວ ມັນກໍມີຜົນກະທົບໃສ່ພື້ນຖານໂຄງລ່າງຖະໜົນຫົນທາງນີ້ນຳ, ມີກະທົບໄປໝົດເນາະ. ແຕ່ວ່າການເຮັດອັນນ່າລົດອັນນ່າໄຟຟ້າ ຫຼືວ່າເຮັດລົດອັນຕ່າງໆສາທາລະນະນີ້ ຂ້າພະເຈົ້າຄິດວ່າເປັນອັນຈຳເປັນທີ່ສຸດ, ສຳຄັນທີ່ສຸດຂອງລັດຖະບານ. ສຳລັບຕົວເມືອງໃຫຍ່ໆຂອງປະເທດທີ່ພັດທະນາແລ້ວ ຫຼືກຳລັງຈະພັດທະນາ ເຂົາກໍໃຊ້ພາຫະນະອັນນ່າສາທາລະນະນີ້ເປັນປັດໄຈທີ່ແກ້ໄຂເນາະ. ແນ່ນອນ ການຈະບໍ່ເປັນຄວາມສະດວກແກ່ຜູ້ທີ່ໃຊ້ພາຫະນະທົ່ວໄປ, ແຕ່ວ່າມັນມີຄວາມຈຳເປັນຕໍ່ກັບການຂົນສົ່ງພາຍໃນຕົວເມືອງໃຫຍ່ໆນີ້ ຕ້ອງໄດ້ສຸມໃສ່ພັດທະນາພື້ນຖານໂຄງລ່າງ ໂດຍສະເພາະແມ່ນເລື່ອງສາທາລະນະນີ້ເນາະ ໃຫ້ປະຊາຊົນໄດ້ໄປມາຫາສູ່ກັນໃຫ້ມັນໄດ້ຢູ່ໃນຕົວເມືອງນີ້. ອັນນັ້ນຂ້າພະເຈົ້າຢາກໃຫ້ລັດຖະບານນັ້ນພິຈາລະນາເບິ່ງຄືນ. ອັນທີສອງ ບັດນີ້ ຕໍ່ກັບພາຫະນະ ຫຼືວ່າອຸປະກອນ ຫຼືວ່າອຸປະໂພກທີ່ເຫັນວ່າຕະຫຼາດພາຍໃນມີຄ່ານິຍົມຫຼາຍ ແຕ່ເຮົາຜະລິດບໍ່ໄດ້ ເຮົານຳເຂົ້າຫຼາຍ ມັນກໍມີສົ່ງຜົນກະທົບຕໍ່ກັບອັດຕາແລກປ່ຽນ ຫຼືວ່າອື່ນໆ. ຕໍ່ກັບບັນຫານີ້ ເຮົາກໍມີທິດທາງວ່າຢາກໃຫ້ລັດຖະບານພິຈາລະນາດຶງດູດສິນຄ້າໃດທີ່ປະຊາຊົນເຮົານິຍົມຫຼາຍ, ດຶງດູດການມາລົງທຶນມາຜະລິດພາຍໃນໃຫ້ມັນຫຼາຍຂຶ້ນ ຫຼືວ່າພາຫະນະໃດທີ່ມີຄວາມຈຳເປັນແທ້ເນາະ, ອັນນີ້ຄວນຈະພິຈາລະນາພິເສດວ່າມີນະໂຍບາຍດຶງດູດການມາຜະລິດພາຍໃນ. ແຕ່ກົງກັນຂ້າມ ຜ່ານມານີ້ພວກເຮົາຍັງເຫັນຢູ່ວ່າບາງເທື່ອນີ້ເຮົາຈະດຶງດູດການລົງທຶນນະ, ດຶງດູດເພື່ອມາຜະລິດຢູ່ເຮົານີ້ ສົ່ງໄປຂາຍຕ່າງປະເທດ. ອັນນີ້ເປັນບັນຫາໃຫຍ່ ບັນດາທ່ານ, ຄືເຮົາຈະເຫັນວ່າຫຼາຍປະເທດທີ່ເພິ່ນຍົກອັນນ່າພາສີການນຳເຂົ້າປະເທດເພິ່ນແລ້ວ ຜູ້ລົງທຶນພາຍໃນພວກເຮົາອາໄສຕະຫຼາດຕ່າງປະເທດນີ້ ເຂົາເຈົ້າໂຈະໝົດ, ຜະລິດບໍ່ໄດ້ ສົ່ງບໍ່ໄດ້. ຄັນຊັ້ນຂ້າພະເຈົ້າຢາກໃຫ້ດຶງດູດອັນນ່າ ອຸດສາຫະກຳໃດ ສິນຄ້າໃດທີ່ປະຊາຊົນເຮົາຍັງມີຄ່ານິຍົມ ໝາຍຄວາມວ່າຕະຫຼາດພາຍໃນມີນີ້ ແລ້ວເຮົານຳເຂົ້ານີ້ໃຫ້ມາຜະລິດຢູ່ພາຍໃນນີ້ໃຫ້ຫຼາຍໆ. ອັນນີ້ຈະເປັນການເຮັດໃຫ້ກະຕຸກຊຸກຍູ້ GDP ນີ້ຂະຫຍາຍໂຕຕາມຈຸດປະສົງທີ່ພວກເຮົາວາງໄວ້ ແລ້ວກໍເຮົາສາມາດຄຸ້ມຄອງການອັດຕາແລກປ່ຽນນີ້ໄດ້ ແລະ ຄຸ້ມຄອງອັດຕາສິນຄ້າໄດ້ເນາະ. ຂ້າພະເຈົ້າຈະສະເໜີໃຫ້ລັດຖະບານນີ້ຄົ້ນຄວ້າຄືນ. ຂໍຂອບໃຈທ່ານປະທານ.